ບັນຍາກາດການໃຫ້ບໍລິການນ້ຳມັນເຊື້ອໄຟໃນມື້ນີ້ ຫຼາຍປ້ຳຍັງຄົງໃຫ້ບໍລິການປະຊາຊົນເປັນປົກກະຕິ, ແຕ່ກໍຍັງເຫັນວ່າປະຊາຊົນບາງສ່ວນຍັງແຕກຕື່ນຕໍ່ກະແສຂ່າວວິກິດພະລັງງານ ຈາກເຫດສະຖານະການຄວາມຮຸນແຮງຢູ່ພາກພື້ນຕາເວັນອອກກາງ, ພາກັນໄປຕໍ່ແຖວໃສ່ນ້ຳມັນຈົນສ້າງຄວາມແອອັດແກ່ການສັນຈອນ. ນັບແຕ່ເກີດມີກະແສຂ່າວສະຖານະການຄວາມຮຸນແຮງໄດ້ລະເບີດຂຶ້ນຢູ່ພາກພື້ນຕາເວັນອອກກາງຕັ້ງແຕ່ທ້າຍເດືອນກຸມພາ ຈົນມາເຖິງຕົ້ນເດືອນມີນານີ້, ເຮັດໃຫ້ຫຼາຍປະເທດມີຄວາມກັງວົນເລື່ອງຜົນກະທົບທີ່ອາດຈະເກີດຂຶ້ນຕາມມາ, ໂດຍສະເພາະວິກິດດ້ານພະລັງງານ, ເປັນຕົ້ນແມ່ນນ້ຳມັນເຊື້ອໄຟທີ່ພາກພື້ນຕາເວັນອອກກາງສົ່ງຈຳໜ່າຍໄປຍັງປະເທດຕ່າງໆ ແລະ ຕໍ່ກັບກະແສຂ່າວດັ່ງກ່າວ ເຮັດໃຫ້ປະຊາຊົນມີຄວາມແຕກຕື່ນ, ພາກັນໄປໃສ່ນ້ຳມັນເປັນຈຳນວນຫຼາຍ, ຈົນເກີດສະພາບຕໍ່ແຖວກັນໃສ່ນ້ຳມັນຢູ່ຕາມປ້ຳຕ່າງໆ ຕັ້ງແຕ່ໄລຍະວັນທີ 2 ຫາ 3 ມີນານີ້. ເຊິ່ງປາກົດການດັ່ງກ່າວບໍ່ແມ່ນບັນຫາວິກິດການຂາດແຄນນ້ຳມັນ, ແຕ່ເປັນຄວາມແຕກຕື່ນ, ຄວາມວິຕົກກັງວົນຂອງປະຊາຊົນ. ຄວາມຈິງແລ້ວປະເທດລາວຂອງພວກເຮົາຍັງນຳເຂົ້ານ້ຳມັນເປັນປົກກະຕິ, ໂດຍໃຫ້ການຢືນຢັນຈາກກະຊວງອຸດສາຫະກຳ ແລະ ການຄ້າ ທີ່ມີຄວາມເປັນຫ່ວງເປັນໃຍຕໍ່ສະຖານະການດັ່ງກ່າວ, ຈຶ່ງໄດ້ແຈ້ງມາຍັງພໍ່ແມ່ປະຊາຊົນ ແລະ ທົ່ວສັງຄົມຊາບກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟພາຍໃນປະເທດ ແມ່ນຍັງມີການນຳເຂົ້າເປັນປົກກະຕິ. ເຖິງວ່າສະພາບການສາກົນໃນພາກພື້ນຕາເວັນອອກກາງຈະສົ່ງຜົນໃຫ້ລາຄານ້ຳມັນໃນຕະຫຼາດໂລກມີການເໜັງຕີງ, ແຕ່ລັດຖະບານໄດ້ມີການຕິດຕາມຢ່າງໃກ້ຊິດ ແລະ ປະສານງານກັບບັນດາບໍລິສັດຜູ້ນຳເຂົ້າຢ່າງຕໍ່ເນື່ອງ. ປັດຈຸບັນປະລິມານນ້ຳມັນເຊື້ອໄຟພາຍໃນປະເທດຍັງມີການສະໜອງຢ່າງພຽງພໍ ແລະ ບໍ່ມີສັນຍານຂອງການຂາດແຄນແຕ່ຢ່າງໃດ. ສ່ວນມາດຕະການຮັບມື ແລະ ການສະໜອງທີ່ຫຼາກຫຼາຍ, ລັດຖະບານໄດ້ວາງແຜນການຮັບຮອງໄວ້ຢ່າງຮັດກຸມ ເພື່ອຮັບປະກັນຄວາມໝັ້ນຄົງດ້ານພະລັງງານ, ໂດຍເນັ້ນໃສ່: ໜຶ່ງ, ການຂະຫຍາຍແຫຼ່ງນຳເຂົ້າ. ພວກເຮົາໄດ້ມີການຮ່ວມມືຍຸດທະສາດກັບຄູ່ຄ້າ ເພື່ອເພີ່ມຊ່ອງທາງນຳເຂົ້າທີ່ຫຼາກຫຼາຍ, ໂດຍສະເພາະຜ່ານເສັ້ນທາງລົດໄຟລາວ-ຈີນ ແລະ ທາງເຮືອ, ເຊິ່ງຈະຊ່ວຍຫຼຸດຜ່ອນການເພິ່ງພາແຫຼ່ງໃດແຫຼ່ງໜຶ່ງພຽງຢ່າງດຽວ. ສອງ, ການຮັກສາຄັງສຳຮອງ. ບັນດາບໍລິສັດນຳເຂົ້າໄດ້ມີການເພີ່ມລະດັບນ້ຳມັນແຮ່ຮອງສຸກເສີນ ເພື່ອຮັບປະກັນການສະໜອງໃນໄລຍະຍາວ. ສາມ, ການຄຸ້ມຄອງລາຄາ. ລັດຖະບານຈະນຳໃຊ້ກົນໄກກອງທຶນນ້ຳມັນ ແລະ ມາດຕະການດ້ານພາສີອາກອນ ເພື່ອຊ່ວຍປະຄອງລາຄາຂາຍຍ່ອຍພາຍໃນ ບໍ່ໃຫ້ມີການຜັນຜວນແຮງເກີນໄປ. ຂໍການຮ່ວມມືກັບທຸກພາກສ່ວນ ເພື່ອຮ່ວມກັນຮັກສາສະຖຽນລະພາບທາງດ້ານພະລັງງານຂອງຊາດ. ກະຊວງອຸດສາຫະກຳ ແລະ ການຄ້າ ຂໍຮຽກຮ້ອງມາຍັງທົ່ວສັງຄົມ ບໍ່ໃຫ້ມີຄວາມຕື່ນຕົກໃຈ, ຂໍໃຫ້ປະຊາຊົນເຕີມນ້ຳມັນຕາມຄວາມຕ້ອງການຊົມໃຊ້ປົກກະຕິ, ບໍ່ຄວນກັກຕຸນນ້ຳມັນໄວ້ໃນຄົວເຮືອນ ເພາະອາດຈະເກີດຄວາມສ່ຽງດ້ານອັກຄີໄພ ແລະ ຄວາມປອດໄພ. ຫາກພົບເຫັນການສວຍໂອກາດກັກຕຸນນ້ຳມັນ ຫຼື ຂາຍລາຄາເກີນກຳນົດ, ທ່ານສາມາດແຈ້ງສາຍດ່ວນ 1510 ໄດ້ຕະຫຼອດເວລາ. ນອກນີ້, ກະຊວງອຸດສາຫະກຳ ແລະ ການຄ້າ ຍັງອອກແຈ້ງການຄຸ້ມຄອງປ້ຳບໍລິການ ບໍ່ໃຫ້ຂາຍນ້ຳມັນເຊື້ອໄຟໃສ່ກະຕຸກ ຫຼື ຖັງບັນຈຸທຸກປະເພດ ໃນຂະໜາດບໍລິມາດ 5 ລິດຂຶ້ນໄປໂດຍເດັດຂາດ ແລະ ເປີດບໍລິການປົກກະຕິ. ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ລົງໂຄສະນາແນະນຳແກ່ຜູ້ໃຊ້ລົດໃຊ້ຖະໜົນ ກ່ຽວກັບການປ່ຽນທິດທາງການສັນຈອນຄືນໃໝ່ໃນຕົວເມືອງນະຄອນຫຼວງວຽງຈັນ ຈຳນວນເກົ້າເສັ້ນທາງ, ຊຶ່ງໄດ້ເລີ່ມປະຕິບັດແຕ່ວັນທີ 28 ກຸມພາ ເປັນຕົ້ນມາ, ເພື່ອໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ ແລະ ປະຕິບັດໃຫ້ຖືກຕ້ອງ. ສຳລັບມື້ນີ້ ພາຍໃນທິດນີ້ ຂໍໃຫ້ບັນດາທ່ານອົດທົນແທ້ໆເນາະ, ໃຫ້ຄ່ອຍໄປຄ່ອຍມາ, ໃຫ້ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ຜູ້ໃດບໍ່ທັນໄດ້ລຶ້ງ, ຜູ້ໃດບໍ່ທັນໄດ້ຮູ້, ກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປເນາະ ເພື່ອເປັນການສື່ສານໃຫ້ທຸກໆຄົນໄດ້ຮັບຮູ້ໄດ້ຮັບຊາບ ແລະ ກໍຂໍໃຫ້ທຸກຄົນປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ ຂອງການປ່ຽນທິດທາງການສັນຈອນເນາະ. ອາດຈະເປັນເລື່ອງໃໝ່ສຳລັບບາງຄົນເນາະ, ບາງຄົນກໍຮູ້ແລ້ວ, ບາງຄົນກໍຍັງບໍ່ໄດ້ຮູ້. ສະນັ້ນກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປ ໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການ, ໃຫ້ເອົາໃຈໃສ່ປະຕິບັດຕາມປ້າຍສັນຍານການຈະລາຈອນ, ເຄື່ອງໝາຍການຈະລາຈອນທີ່ໄດ້ແຕ້ມໝາຍໄວ້ຢູ່ຕາມໜ້າທາງ, ຂໍໃຫ້ບັນດາທ່ານປະຕິບັດຕາມນັ້ນຢ່າງເຂັ້ມງວດເນາະ. ຖືວ່າມາເຖິງເວລານີ້ ມັນຮອດເວລາທີ່ພວກເຮົາທຸກຄົນຈະຕ້ອງໄດ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ. ພວກເຮົາຈະເຮັດຄືເກົ່າບໍ່ໄດ້ແລ້ວບັນດາທ່ານ, ເພາະວ່າລົດເພີ່ມຂຶ້ນແຕ່ລະມື້, ລົດຫຼາຍ, ການສັນຈອນແອອັດ, ມີນັກຂັບຂີ່ຈຳນວນໜຶ່ງລະເມີດກົດຈະລາຈອນ, ເຮັດໃຫ້ມີອຸບັດຕິເຫດລົດຕຳກັນເກີດຂຶ້ນໃນແຕ່ລະວັນເນາະ. ອັນນີ້ແມ່ນເປັນບັນຫາທີ່ໜັກໜ່ວງສຳລັບທາງການ ສະນັ້ນ ເພື່ອຫຼຸດຜ່ອນບັນຫາການຈະລາຈອນແອອັດ ແລະ ຫຼຸດຜ່ອນຕົວເລກການເສຍຊີວິດທີ່ເກີດມາຈາກອຸບັດຕິເຫດໃນແຕ່ລະມື້ນີ້ເນາະ, ທາງການມີຄວາມຈຳເປັນຕ້ອງໄດ້ມີການຮ່າງລະບຽບ, ມີການຈັດການສັນຈອນຄືນໃໝ່ທັງໝົດຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ ເພື່ອໃຫ້ທຸກຢ່າງເປັນໄປຕາມແຜນ ແລະ ກໍເພື່ອກຽມຮອງຮັບການເຕີບໂຕຂອງນະຄອນຫຼວງວຽງຈັນຂອງພວກເຮົາໃນອະນາຄົດນີ້ເນາະ. ສະນັ້ນ ພວກເຮົາມີຄວາມຈຳເປັນຕ້ອງໄດ້ເຂັ້ມງວດຕໍ່ການສັນຈອນຢູ່ຕາມສາຍທາງໃນນະຄອນຫຼວງວຽງຈັນ, ຈຶ່ງຂໍຮຽກຮ້ອງບັນດາທ່ານພໍ່ແມ່ພີ່ນ້ອງໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດແທ້ໆເນາະ. ສຳລັບເກົ້າເສັ້ນທາງທີ່ປ່ຽນທິດທາງການສັນຈອນຄືນໃໝ່ປະກອບມີຄື: ໜຶ່ງ ຖະໜົນດອນຈັນ ແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ປ່ຽນມາເປັນສອງທິດທາງ. ສອງ ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ ໄດ້ປ່ຽນມາເປັນທິດທາງຂາລົງ, ຜູ້ໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວຂາລົງ, ປັດຈຸບັນໄດ້ປ່ຽນມາເປັນທິດທາງດຽວຂາຂຶ້ນ ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ. ສີ່ ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫ້າ ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫົກ ຖະໜົນມານທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ເຈັດ ຖະໜົນກາລີນີ ໜ້າສະຖານທູດຝຣັ່ງ ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ, ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ. ແປດ ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນໄປມາ ເປັນການສັນຈອນສອງທິດທາງ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງ ຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ, ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ. ເກົ້າ ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ ໄປຖະໜົນເສດຖາທິລາດ, ຮອດວັດອິນແປງ, ສືບຕໍ່ແລ່ນໄປຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີ່ທ່ານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ, ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ໃນວັນທີ 3 ມີນາ 2026 ຢູ່ທີ່ໂຮງໝໍເສດຖາທິລາດ ໄດ້ຈັດພິທີເປີດຂະບວນການໃຫ້ວັກຊີນກັນພະຍາດແຫ່ງຊາດ ສຳລັບວັກຊີນພະຍາດໂປລິໂອໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເຂົ້າຮ່ວມຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກອົງການຢູນິເຊັບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ດຣ. ໄພວັນ ແກ້ວປະເສີດ ໄດ້ກ່າວເປີດພິທີວ່າ, ການເປີດຂະບວນການຄັ້ງນີ້ແມ່ນມີຄວາມໝາຍ ແລະ ຄວາມສຳຄັນຕໍ່ວຽກງານການໃຫ້ວັກຊີນກັນພະຍາດແກ່ເດັກເປົ້າໝາຍທີ່ມີອາຍຸລຸ່ມ 5 ປີ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນໃນທົ່ວປະເທດ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ, ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການລາຍງານກໍລະນີທີ່ພົບເຊື້ອພະຍາດໂປລິໂອ ແລະ ພະຍາດໝາກແດງ ທີ່ຖືກຢັ້ງຢືນຈາກຫ້ອງວິເຄາະຈາກປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາຂອງລາວ ໃນປີ 2025 ແລະ ໄດ້ຖືກປະກາດເປັນປະເທດທີ່ມີການລະບາດຂອງພະຍາດໂປລິໂອ ແລະ ການລະບາດພະຍາດທີ່ກັນໄດ້ດ້ວຍວັກຊີນ, ເຊິ່ງໄດ້ເກີດຂຶ້ນໃນຫຼາຍແຂວງ, ຫຼາຍເມືອງ, ໂດຍສະເພາະ ບ້ານຂອງເມືອງທີ່ຕິດຊາຍແດນ ແລະ ຈຳນວນບ້ານດັ່ງກ່າວ ອັດຕາການປົກຄຸມຂອງເດັກທີ່ໄດ້ຮັບວັກຊີນກັນພະຍາດຍັງຕ່ຳ ແລະ ຕ່ຳຕິດຕໍ່ກັນຫຼາຍປີ. ຈຳນວນເດັກທີ່ບໍ່ໄດ້ຮັບວັກຊີນແມ່ນຖືກສະສົມເພີ່ມຈຳນວນຂຶ້ນໃນແຕ່ລະປີ, ເຊິ່ງເປັນສິ່ງທ້າທາຍອັນໃຫຍ່ຫຼວງ ແລະ ສົ່ງຜົນກະທົບເຮັດໃຫ້ເກີດມີການລະບາດຂອງພະຍາດໂປລິໂອ ແລະ ພະຍາດໝາກແດງ ຫຼື ພະຍາດທີ່ສາມາດກັນໄດ້ດ້ວຍວັກຊີນ. ດັ່ງນັ້ນ, ພັກ ແລະ ລັດຖະບານ ກໍຄືກະຊວງສາທາລະນະສຸກ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນໃນຂອບເຂດທົ່ວປະເທດ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກ. ພ້ອມນີ້ຍັງໄດ້ຮຽກຮ້ອງມາຍັງອົງການປົກຄອງທຸກຂັ້ນ ຈົ່ງເປັນເຈົ້າການໃນການຕິດຕາມ ແລະ ຊຸກຍູ້ຂະບວນການນີ້ໃຫ້ບັນລຸຕາມຄາດໝາຍ. ອົງການຈັດຕັ້ງມະຫາຊົນ ເປັນຕົ້ນ ສະຫະພັນແມ່ຍິງ, ຊາວໜຸ່ມ, ແນວລາວສ້າງຊາດ ຊ່ວຍລະດົມຊຸມຊົນ, ສ້າງຄວາມເຂົ້າໃຈໃຫ້ຊຸມຊົນຕາມສາຍງານຂອງທ່ານ, ນັບແຕ່ສູນກາງຕະຫຼອດຮອດທ້ອງຖິ່ນ, ນຳເອົາລູກຫຼານຂອງຕົນເອງມາຮັບວັກຊີນຢ່າງທົ່ວເຖິງ. ຂະແໜງການສຶກສາ ແລະ ກິລາ ລວມທັງຂະແໜງໂຄສະນາ ຊ່ວຍເຜີຍແຜ່ຂໍ້ມູນຂ່າວສານ ແລະ ປຸກລະດົມໃຫ້ຜູ້ປົກຄອງເດັກເຫັນໄດ້ເຖິງຄວາມສຳຄັນຂອງວັກຊີນ ແລະ ຕັດສິນໃຈນຳເອົາລູກຫຼານຂອງຕົນເອງທີ່ຢູ່ໃນເກນອາຍຸທີ່ຈະຮັບວັກຊີນ ໃຫ້ມາຮັບວັກຊີນຢ່າງທົ່ວເຖິງ. ສຳລັບພໍ່ແມ່ຜູ້ປົກຄອງ ຈົ່ງພາລູກ ຫຼື ຫຼານຂອງຕົນເອງ ໄປຮັບວັກຊີນຕາມຈຸດບໍລິການຕ່າງໆທີ່ໃກ້ບ້ານທ່ານ ເພື່ອສ້າງພູມຄຸ້ມກັນ ແລະ ປ້ອງກັນເດັກນ້ອຍຈາກຄວາມພິການ ແລະ ເສຍຊີວິດ. ເຊິ່ງຂະບວນການວັນສັກຢາແຫ່ງຊາດ ຢອດ ແລະ ໃຫ້ວັກຊີນກັນພະຍາດ ໄດ້ເລີ່ມຈັດຕັ້ງປະຕິບັດໃນຂອບເຂດທົ່ວປະເທດລະຫວ່າງວັນທີ 3 ຫາ 12 ມີນາ 2026 ແມ່ນໃຫ້ສຳເລັດ. ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງຈັນ ກຽມຈັດງານບຸນໃຫຍ່ລະຫວ່າງວັນທີ 10 ຫາ 15 ມີນາ 2026 ໂດຍພາຍໃນງານຈະໄດ້ມີພິທີເທທອງຫຼໍ່ພະພຸດທະຮູບຫົກອົງ, ສົມໂພດພະພຸດທະຮູບ 10 ອົງ ແລະ ເຖລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍະວົງສອນ ທີ່ຫາກໍໄດ້ຮັບຕຳແໜ່ງໃໝ່ ຂຶ້ນເປັນຮອງປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ. ໂດຍໃນມື້ວັນທີ 10 ຫາ 13 ມີນາ ເວລາ 8 ໂມງ ຈະໄດ້ມີພິທີສູດພະໄຕປິດົກ, ເວລາ 14 ໂມງ ຈະໄດ້ອົບຮົມກຳມະຖານໃຫ້ແກ່ນ້ອງນັກຮຽນ ແລະ ຕອນບ່າຍເວລາ 15 ໂມງ ວັນທີ 13 ມີນາ ແມ່ນຈະໄດ້ມີພິທີແຫ່ພະພຸດທະຮູບ 10 ອົງ ແລະ ພະໄຕປິດົກລາວ ມາປະດິດສະຖານ ແລະ ຖວາຍໄວ້ວັດປ່ານາຄູນນ້ອຍ. ຕໍ່ມາວັນທີ 14 ມີນາ ເວລາ 15 ໂມງ ຈະໄດ້ມີພິທີເທທອງຫຼໍ່ພະພຸດທະຮູບຫົກອົງ ແລະ ມື້ສຸດທ້າຍວັນທີ 15 ມີນາ ເລີ່ມແຕ່ເວລາ 8 ໂມງ 00 ຈະໄດ້ມີພິທີຕັກບາດແດ່ພະສົງ 80 ອົງ ຕໍ່ດ້ວຍພິທີເຖລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍະວົງສອນ ແລະ ໃນຕອນຄ່ຳ ເລີ່ມແຕ່ເວລາ 18 ໂມງ ຈະໄດ້ເຂົ້າສູ່ພິທີສູດສົມໂພດພະພຸດທະຮູບຈຳນວນ 10 ອົງ ຕະຫຼອດທັງຄືນ. ປັດຈຸບັນປະຊາຊົນຊາວພຸດທະສາສະນິກະຊົນ ແມ່ນສາມາດເຂົ້າໄປຮ່ວມເປັນເຈົ້າພາບເຈົ້າສັດທາໃນການທຳບຸນ, ບໍ່ວ່າຈະເປັນໂຮງທານນ້ຳ, ໂຮງທານອາຫານ, ບູຊາທອງຫຼໍ່ພະ ແລະ ໂມທະນາບຸນຕ່າງໆ ໄດ້ຕັ້ງແຕ່ມື້ນີ້ຈົນສຳເລັດງານບຸນ ລະຫວ່າງວັນທີ 10 ຫາວັນທີ 15 ມີນາ 2026 ນີ້. ພິທີຈັດຂຶ້ນໃນວັນທີ 1 ມີນາ 2026 ຢູ່ສະຖາບັນເລືອດແຫ່ງຊາດ, ມີຜູ້ຕາງໜ້າຈາກສະຖາບັນເລືອດແຫ່ງຊາດ, ພະນັກງານແພດໝໍ, ສະມາຊິກຈາກມູນນິທິ We Love You ນານາຊາດ, ປະຊາຊົນບ້ານໃກ້ຄຽງເຂົ້າຮ່ວມ. ການບໍລິຈາກເລືອດດັ່ງກ່າວ ສະແດງໃຫ້ເຫັນເຖິງຄຸນຄ່າອັນສູງສົ່ງຂອງການຊ່ວຍຊີວິດ, ເປັນການເຜີຍແຜ່ວັດທະນະທຳການບໍລິຈາກເລືອດດ້ວຍຄວາມສະໝັກໃຈ ໂດຍບໍ່ເສຍຄ່າໃຊ້ຈ່າຍ. ມີອົງການຈັດຕັ້ງໜຶ່ງທີ່ໄດ້ຈັດກິດຈະກຳບໍລິຈາກເລືອດຢ່າງຕໍ່ເນື່ອງໃນທົ່ວໂລກ ເພື່ອຊ່ວຍເຫຼືອເພື່ອນບ້ານ ຜູ້ທີ່ຕົກຢູ່ໃນອັນຕະລາຍເຖິງຂັ້ນເສຍຊີວິດຍ້ອນພາວະຂາດແຄນເລືອດ ແລະ ເພື່ອເຜີຍແຜ່ວັດທະນະທຳການບໍລິຈາກເລືອດດ້ວຍຄວາມສະໝັກໃຈ ໂດຍບໍ່ເສຍຄ່າໃຊ້ຈ່າຍ. ອົງການນັ້ນແມ່ນມູນນິທິ We Love You ນານາຊາດ. ຜູ້ຕາງໜ້າ We Love You ໄດ້ອະທິບາຍເຖິງຈຸດປະສົງຂອງກິດຈະກຳນີ້ວ່າ, ເລືອດເປັນຊັບພະຍາກອນທີ່ສຳຄັນໃນການດຳລົງຊີວິດ ພຽງຢ່າງດຽວທີ່ບໍ່ສາມາດທົດແທນໄດ້ດ້ວຍວິທີການອື່ນ. ດັ່ງນັ້ນ, ສະມາຊິກຂອງມູນນິທິຈຶ່ງໄດ້ມາຮ່ວມກັນດ້ວຍຄວາມຈິງໃຈ ເພື່ອປະກອບສ່ວນໃນການຊ່ວຍເຫຼືອຄົນເຈັບທີ່ຕ້ອງການເລືອດ ໃຫ້ກັບມາມີສຸຂະພາບທີ່ດີ. ພວກເຮົາຫວັງວ່າກິດຈະກຳນີ້ຈະເປັນໂອກາດທີ່ຈະຍົກສູງຄວາມຮັບຮູ້ກ່ຽວກັບການບໍລິຈາກເລືອດໂດຍບໍ່ເສຍຄ່າ ແລະ ສົ່ງເສີມວັດທະນະທຳແຫ່ງການເຄົາລົບຊີວິດ. ການຈັດກິດຈະກຳໃນຄັ້ງນີ້, ຜູ້ເຂົ້າຮ່ວມໄດ້ກວດສຸຂະພາບ ເພື່ອກຽມບໍລິຈາກເລືອດ, ເຊິ່ງມີຜູ້ສາມາດເອົາເລືອດອອກໄດ້ທັງໝົດ 87 ຄົນ, ຍິງ 53 ຄົນ, ໄດ້ເລືອດ 30,450 ຊີຊີ. ໂດຍສະຖາບັນເລືອດແຫ່ງຊາດໄດ້ໃຫ້ການສະໜອງອາຫານຫວ່າງ ແລະ ເຄື່ອງດື່ມໃຫ້ແກ່ຜູ້ເຂົ້າຮ່ວມ ແລະ ບໍລິຈາກເສື້ອຍືດທີ່ລະນຶກ ເພື່ອເປັນການລະນຶກເຖິງຈິດໃຈຂອງການຊ່ວຍຊີວິດ. ໃນໄລຍະຜ່ານມາ, ມູນນິທິ We Love You ໄດ້ປະກອບສ່ວນໃຫ້ແກ່ຊຸມຊົນທ້ອງຖິ່ນ ຜ່ານກິດຈະກຳອາສາສະໝັກຕ່າງໆ ເຊັ່ນ ອຸທົກກະໄພເຂື່ອນເຊປຽນແຕກ ທີ່ເມືອງສະໜາມໄຊ ແຂວງອັດຕະປື ໃນປີ 2018 ໄດ້ສະໜອງອາຫານໃຫ້ແກ່ປະຊາຊົນ 41,000 ຄົນ ເປັນເວລາ 1 ເດືອນ ຢູ່ສູນພັກອາໄສ ແລະ ໄດ້ເປີດໂຮງຮຽນ We Love You ເພື່ອເບິ່ງແຍງເດັກນ້ອຍທີ່ໄດ້ຮັບຜົນກະທົບຈາກການປະສົບໄພ, ກໍ່ສ້າງ ແລະ ບຳລຸງຮັກສາລະບົບລະບາຍນ້ຳ, ການບໍລິການເສີມສວຍ, ມອບຜ້າອັດປາກດັງທີ່ຜະລິດຢູ່ ສ.ເກົາຫຼີ 10,000 ອັນ ແລະ ຊຸດກວດພະຍາດ 1,248 ຊຸດ ຜ່ານແນວລາວສ້າງຊາດ, ເຊິ່ງໄດ້ຊ່ວຍໃນການກັກກັນ ແລະ ການຕອບສະໜອງຢ່າງວ່ອງໄວ. ຈະມາເຖິງນີ້. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ປຶກສາຫາລືເຮັດວຽກຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ໃນຕອນບ່າຍຂອງວັນທີ 2 ມີນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາທ່ານຮອງເຈົ້າຄອງ, ຫົວໜ້າກົມພະແນກການ, ປະທານຄະນະກຳມະການປົກຄອງເມືອງ, ຫົວໜ້າລັດວິສາຫະກິດນ້ຳປະປາ, ລັດວິສາຫະກິດລົດເມ, ລັດວິສາຫະກິດໄຟຟ້ານະຄອນຫຼວງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ ຈຸດປະສົງຮ່ວມກັນຫາລືປະກອບຄຳຄິດຄຳເຫັນໃນຫຼາຍໜ້າວຽກ ເປັນຕົ້ນບັນຫາທີ່ກ່ຽວພັນກັບຂະແໜງການຂົນສົ່ງ, ບັນຫາການສັນຈອນອັ່ງອໍໃນຕົວເມືອງ, ການແກ້ໄຂບັນຫາອຸບັດຕິເຫດ, ແກ້ໄຂສ້ອມແປງເສັ້ນທາງໃນຕົວເມືອງ ແລະ ຊານເມືອງຂອງນະຄອນຫຼວງວຽງຈັນທີ່ຄ້າງຄາ, ເພື່ອຊອກວິທີທາງແກ້ໄຂສະເພາະໜ້າ ແລະ ຍາວນານທີ່ເຫັນວ່າເປັນບັນຫາເຄັ່ງຮ້ອນ ແລະ ສັງຄົມໃຫ້ຄວາມສົນໃຈຫຼາຍໃນການແກ້ໄຂວຽກງານທີ່ຕິດພັນ ລະຫວ່າງກະຊວງໂຍທາທິການ ແລະ ຂົນສົ່ງ ແລະ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໃຫ້ຮີບຮ້ອນຈັດຕັ້ງປະຕິບັດຄື ປັບປຸງແກ້ໄຂໂຄງສ້າງພື້ນຖານໂຄງລ່າງຄວາມພ້ອມທຸກຢ່າງໃຫ້ແທດເໝາະ ເພື່ອການທົດລອງແລ່ນລົດເມ BRT ຕາມສາຍທາງທີ່ໄດ້ກຳນົດໄວ້ ແລະ ຄາດວ່າຈະເລີ່ມທົດລອງແລ່ນໃຫ້ປະຊາຊົນໄດ້ຊົມໃຊ້ອີກຄັ້ງໃນວັນທີ 10 ມີນາ 2026 ແລະ ມອບຮັບໂຄງການໄວໆນີ້. ນອກນັ້ນຍັງຄົ້ນຄວ້າການແກ້ໄຂບັນຫານ້ຳປະປາທີ່ບໍ່ພຽງພໍຕາມຄວາມຕ້ອງການຂອງສັງຄົມໃນຕົວເມືອງ ແລະ ຊານເມືອງທົ່ວນະຄອນຫຼວງວຽງຈັນ ໃຫ້ໄດ້ຮັບການແກ້ໄຂໃຫ້ປະຊາຊົນໄດ້ຮັບຊົມໃຊ້ຢ່າງທົ່ວເຖິງ, ການແກ້ໄຂສ້ອມແປງຕາມເສັ້ນທາງໃນຕົວເມືອງ ແລະ ຊານເມືອງ ໃຫ້ຂຶ້ນແຜນລະອຽດກຳນົດຈະແຈ້ງເພື່ອການສັນຈອນໃຫ້ມີຄວາມສະດວກວ່ອງໄວໄປມາປອດໄພ ແລະ ໄດ້ຮັບການແກ້ໄຂທັນເວລາ ແລະ ຍົກລະດັບເສັ້ນທາງປູຢາງໃນຂອບເຂດຊານເມືອງ ເຂົ້າບ້ານປະຊາຊົນໃນຕໍ່ໜ້າ. ໃນກອງປະຊຸມຄັ້ງນີ້ເປັນໂອກາດທີ່ດີທັງສອງພາກສ່ວນຈະໄດ້ປຶກສາຫາລືເຮັດວຽກຮ່ວມກັນ ເຫັນໄດ້ບັນຫາທີ່ເກີດຂຶ້ນ ເພື່ອຊອກຫາວິທີທາງແກ້ໄຂໃຫ້ທັນກັບສະພາບຕົວຈິງໃນການພັດທະນາຕົວເມືອງຂອງນະຄອນຫຼວງວຽງຈັນ ໃຫ້ມີຄວາມສະອາດສວຍງາມໜ້າຢູ່ ເປັນສູນລວມທາງດ້ານເສດຖະກິດສັງຄົມ, ວັດທະນະທຳ ແລະ ການທ່ອງທ່ຽວ, ສ້າງນະຄອນຫຼວງວຽງຈັນໃຫ້ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ໃນວັນທີ 27 ກຸມພາທີ່ຜ່ານມາ, ທ່ານ ພູວົງ ອຸ່ນຄຳແສນ ເລຂາພັກແຂວງຊຽງຂວາງ ພ້ອມດ້ວຍຄະນະທີມງານຂັ້ນແຂວງ ໄດ້ລົງຕິດຕາມຊຸກຍູ້ການຟື້ນຟູໄພພິບັດຢູ່ເມືອງຄຳ ໂດຍການຕ້ອນຮັບຂອງທ່ານ ວັນໄຊ ອິນປັນຍາ ເລຂາພັກເມືອງເມືອງຄຳ ພ້ອມດ້ວຍທີມງານຄະນະກຳມະການໄພພິບັດຂັ້ນເມືອງ. ໃນໂອກາດດັ່ງກ່າວ, ທ່ານ ວັນໄຊ ອິນປັນຍາ ກໍໄດ້ລາຍງານຜົນກະທົບຈາກໄພພິບັດພາຍຸວິພາ ໃນວັນທີ 21 ຫາ 23 ກໍລະກົດ 2025. ໃນນັ້ນຍັງໄດ້ຍົກໃຫ້ເຫັນສະພາບລວມພື້ນຖານໂຄງລ່າງຂອງເມືອງ ແລະ ສະພາບໄພພິບັດທີ່ເກີດຂຶ້ນ ເປັນຕົ້ນແມ່ນ ໃນລະຫວ່າງວັນທີ 21 ຫາ 23 ກໍລະກົດ 2025 ໄດ້ເກີດມີຝົນຕົກໜັກຕິດຕໍ່ກັນ ພາໃຫ້ເກີດມີນ້ຳຖ້ວມໄຫຼຊຸຢູ່ບັນດາບ້ານຂອງເມືອງຄຳ ທີ່ໄດ້ຮັບຜົນກະທົບເປັນວົງກວ້າງ ເກືອບທົ່ວທຸກໆບ້ານໃນທົ່ວເມືອງ. ຜ່ານການເກັບກຳຂໍ້ມູນໃນເບື້ອງຕົ້ນຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ສາມາດສັງລວມຜົນກະທົບ ແລະ ຜົນເສຍຫາຍຕໍ່ທີ່ຢູ່ອາໄສ, ພື້ນຖານໂຄງລ່າງ ແລະ ພື້ນທີ່ທຳການຜະລິດຂອງພໍ່ແມ່ປະຊາຊົນທີ່ຖືກນ້ຳຖ້ວມທົ່ງນາ ແລະ ພື້ນທີ່ທຳການຜະລິດທັງໝົດ ກວມເອົາ 50 ບ້ານ, ເນື້ອທີ່ນາຖືກນ້ຳໄຫຼຊຸເສຍຫາຍ 840,254 ເຮັກຕາ, ເນື້ອທີ່ໄຮ່ 315.05 ເຮັກຕາ, ສວນ 21.8 ເຮັກຕາ, ໜອງປາ 179 ໜອງ, ສວນຫຍ້າ 34 ເຮັກຕາ, ສັດໃຫຍ່ງົວ 46 ໂຕ, ໝູ 53 ໂຕ, ສັດປີກ 1,341 ໂຕ, ລົດໄຖນາເດີນຕາມ 11 ຄັນ, ໂຮງສີເຂົ້າໜຶ່ງເຄື່ອງ, ຈັກຕີເຂົ້າສາມເຄື່ອງ, ຄາດຄະເນມູນຄ່າເສຍຫາຍທັງໝົດ 290 ຕື້ກວ່າກີບ ແລະ ຄາດຄະເນຈະມີຄອບຄົວຂາດເຂົ້າກິນໃນປີໜ້າ 500 ຫາ 700 ຄົວເຮືອນ. ລະບົບຊົນລະປະທານຖືກເປ່ເພເສຍຫາຍ ໃຊ້ການບໍ່ໄດ້ມີ 37 ແຫ່ງ, ລະບົບຫົວງານ 20 ແຫ່ງ, ຄອງເໝືອງ 10 ແຫ່ງ ແລະ ກັນນ້ຳຈຳນວນໜຶ່ງ. ເສັ້ນທາງຫຼວງແຫ່ງຊາດເລກ 7 ໂພນສະຫວັນຫາໜອງແຮດ ແລະ ເລກ 16 ແຂວງຊຽງຂວາງຫາຫົວພັນຖືກຕັດຂາດ, ເສັ້ນທາງເປ່ເພເສຍຫາຍທ່ຽວບໍ່ໄດ້ 11 ເສັ້ນ, ຂົວອູ່ຂາດຫົກແຫ່ງ, ບ້ານໄປມາບໍ່ໄດ້ກວມເອົາ 48 ບ້ານ, ບ້ານເຮືອນທີ່ຖືກນ້ຳຖ້ວມທັງໝົດ 17 ບ້ານ, 195 ຫຼັງຄາ, ບາດເຈັບໜຶ່ງຄົນ, ເຮືອນຖືກນ້ຳຖ້ວມພັດສູນຫາຍໄປກັບນ້ຳ 18 ຫຼັງຄາ, ເລົ້າເຂົ້າເສຍຫາຍເກົ້າເລົ້າ, ອາຄານຮຽນຖືກນ້ຳຖ້ວມເສຍຫາຍເລັກນ້ອຍຫ້າຫຼັງ, ລະບົບນ້ຳລິນໃຊ້ບໍ່ໄດ້ 36 ບ້ານ, ນ້ຳສ້າງເສຍຫາຍ 215 ສ້າງ, ວິດຖ່າຍເສຍຫາຍ 40 ໜ່ວຍ, ລະບົບທໍ່ສົ່ງນ້ຳປະປາເສຍຫາຍ 15 ຈຸດ, ໃຊ້ການບໍ່ໄດ້ 20 ບ້ານ, ເສົາໄຟຟ້າຫັກ 118 ເສົາ, ໝໍ້ແປງສີ່ໜ່ວຍ, ໝໍ້ນັບໄຟ 37 ໝໍ້, ປະຊາຊົນບໍ່ໄດ້ຊົມໃຊ້ໄຟຟ້າ 83 ບ້ານ, ສັນຍານໂທລະສັບເປ່ເພເສຍຫາຍ 22 ບ້ານ ແລະ ໃຫ້ການຊ່ວຍເຫຼືອແກ້ໄຂສຸກເສີນ ຊ່ວຍບ້ານທີ່ສາມາດເຂົ້າເຖິງໄດ້ ແລະ ສຸມໃສ່ຊີ້ນຳ ຊຸກຍູ້ອົງການປົກຄອງບ້ານຕິດຕາມ ເຝົ້າລະວັງແກ້ໄຂສຸກເສີນກຳນົດທັນເວລາ, ແກ້ໄຂເສັ້ນທາງໃຫ້ສາມາດເຂົ້າເຖິງໄດ້ທຸກບ້ານ, ສ້ອມແປງຫົວງານ ທໍ່ນ້ຳປະປາສຳເລັດ, ໄຟຟ້າໄດ້ກັບມາໃຊ້ງານໄດ້ 86 ບ້ານ, ສັນຍານໂທລະສັບໄດ້ນຳໃຊ້ທຸກບ້ານປົກກະຕິ, ນ້ຳລິນໄດ້ 36 ບ້ານ, ປັບປຸງຊົນລະປະທານຄອງເໝືອງ ແລະ ປູກພືດຄືນໄດ້ຈຳນວນໜຶ່ງແລ້ວ. ຈາກນັ້ນ, ທ່ານ ພູວົງ ອຸ່ນຄຳແສນ ພ້ອມດ້ວຍຄະນະທີມງານຂັ້ນແຂວງ, ຂັ້ນເມືອງ ກໍໄດ້ອອກເດີນທາງລົງຢ້ຽມຢາມການປູກພືດທົດແທນເຊັ່ນ ປູກເຂົ້ານາແຊງ, ການປູກພືດລົ້ມລຸກ ແລະ ເຂົ້າຊົມໂຮງອົບສາລີ, ໝາກເດື່ອ ຕື່ມອີກ. ທັງນີ້ກໍເພື່ອເປັນການລົງຢ້ຽມຢາມຕິດຕາມຊຸກຍູ້ປະຊາຊົນທີ່ຖືກຜົນກະທົບໄດ້ຮັບການປັບປຸງ ປູກພືດກະສິກຳທົດແທນ ເພື່ອພັດທະນາເສດຖະກິດຄອບຄົວຫຼັງໄພພິບັດໃຫ້ດີຂຶ້ນຢ່າງຕໍ່ເນື່ອງ. ປັດຈຸບັນຢູ່ໃນວັດສີສະເກດມີພະພຸດທະຮູບນ້ອຍຈຳນວນ 8,000 ກວ່າອົງ ທີ່ເຮັດດ້ວຍດິນເຜົາປະສົມກັບເກສອນດອກໄມ້ 108 ຊະນິດ, ເຊິ່ງເປັນສິ່ງພິເສດ ແລະ ຫາຍາກ ທີ່ນຳເອົາເກສອນດອກໄມ້ເຖິງ 100 ຊະນິດມາປະສົມເປັນພະພຸດທະຮູບ ແລະ ອາດມີພຽງແຫ່ງດຽວໃນວັດສີສະເກດນີ້ເທົ່ານັ້ນ. ນອກນີ້ຍັງມີພະພຸດທະຮູບໃຫຍ່ປາງຊະນະມານ ຈຳນວນ 120 ອົງ ທີ່ເຮັດດ້ວຍປູນປະທາຍບູຮານ, ເຊິ່ງປູນປະທາຍບູຮານນີ້ແມ່ນອົງໜັງຄວາຍສົດໆ ມາຕົ້ມເປັນກາວ ແລ້ວເອົາມາປະສົມກັບນ້ຳອ້ອຍ ກັບຢາງບົງທີ່ບົດລະອຽດ ແລະ ມາປະສົມກັບປູນຂາວກັບຊາຍຕາມສັດສ່ວນທີ່ເໝາະສົມ, ເຮັດໃຫ້ພະພຸດທະຮູບມີຄວາມໝັ້ນຄົງທົນທານ. ການສ້າງພະພຸດທະຮູບປາງຊະນະມານທັງ 120 ອົງນີ້ ແມ່ນເນື່ອງຈາກພະເຈົ້າອະນຸວົງຢາກໃຫ້ມີອາຍຸຍືນຍາວຕາມຄວາມເຊື່ອຂອງຄົນລາວບູຮານ. ຢູ່ໃນວັດສີສະເກດຍັງມີພະພຸດທະຮູບທີ່ເກົ່າແກ່ທີ່ສຸດ ມີອາຍຸ 2,000 ປີມາແລ້ວ. ນັ້ນກໍແມ່ນພະພຸດທະຮູບທີ່ເຮັດດ້ວຍດິນຊາຍໃນສະຕະວັດທີ 1 ເປັນຕົ້ນມາຮອດສະຕະວັດທີ 14 ທີ່ເປັນຍຸກຂອມ. ສ່ວນພະພຸດທະຮູບທີ່ເຮັດດ້ວຍທອງສຳລິດແມ່ນຢູ່ໃນສະຕະວັດທີ 16 ຫາ 18 ເຮັດດ້ວຍເງິນ, ຄຳ, ທອງເຫຼືອງ, ທອງແດງ ປະສົມກັນ. ສຳລັບພະພຸດທະຮູບທີ່ເຮັດດ້ວຍໄມ້ ແມ່ນຢູ່ໃນສະຕະວັດທີ 18 ຂຶ້ນໄປ, ເຊັ່ນ ພະພຸດທະຮູບປາງຂໍຝົນ, ລວມທັງພະພຸດທະຮູບທີ່ເຮັດດ້ວຍປູນ ແລະ ດິນເຜົາກໍເຊັ່ນດຽວກັນ. ວັດສີສະເກດເປັນວັດທີ່ຮວບຮວມເອົາພະພຸດທະຮູບທີ່ຖືກຕັດສຽນ ແລະ ຕັດເກດມາໄວ້ຫຼາຍທີ່ສຸດ, ເຊິ່ງປັດຈຸບັນມີ 900 ກວ່າອົງ ແລະ ຍັງເປັນວັດດຽວທີ່ຍັງຫຼົງເຫຼືອຈາກການຈູດເຜົາທຳລາຍຂອງສັກດິນາສະຫຍາມໃນເມື່ອກ່ອນ. ປັດຈຸບັນວັດສີສະເກດມີອາຍຸ 200 ກວ່າປີແລ້ວ, ເຊິ່ງສ້າງຂຶ້ນໃນສະໄໝເຈົ້າອະນຸວົງ, ກະສັດອົງສຸດທ້າຍແຫ່ງອານາຈັກລ້ານຊ້າງວຽງຈັນ. 2025. ພາສີນະຄອນຫຼວງວຽງຈັນໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ກຳນົດທິດທາງແຜນການປີ 2026 ຂຶ້ນ, ໂດຍການເປັນປະທານຂອງທ່ານ ພູເຂົາຄຳ ວັນນະວົງໄຊ, ຫົວໜ້າກົມພາສີກະຊວງການເງິນ. ມີທ່ານ ບົວວັງ ອາດຕະນາພອນ ຫົວໜ້າພາສີປະຈຳນະຄອນຫຼວງວຽງຈັນ, ມີບັນດາທ່ານຜູ້ຕາງໜ້າຈາກດ່ານພາສີທ່າບົກທ່ານາແລ້ງ ແລະ ຂົວມິດຕະພາບ 1, ດ່ານພາສີສາກົນສະໜາມບິນວັດໄຕ ແລະ ພະນັກງານເຂົ້າຮ່ວມ. ທ່ານ ບົວວັງ ອາດຕະນາພອນ ຫົວໜ້າພາສີປະຈຳນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງພາສີປະຈຳນະຄອນຫຼວງວຽງຈັນວ່າ ການຈັດເກັບແຜນລາຍຮັບປີ 2025 ຕົວເລກຕາມແຜນ 7,219 ຕື້ກວ່າກີບ, ຜ່ານການຈັດຕັ້ງປະຕິບັດຕົວຈິງ ສາມາດຈັດເກັບໄດ້ 9,459 ຕື້ກວ່າກີບ, ເທົ່າກັບ 131.04 ສ່ວນຮ້ອຍ, ທຽບໃສ່ແຜນການປີປະຕິບັດໄດ້ເກີນແຜນ 33.23 ສ່ວນຮ້ອຍ, ເທົ່າກັບ 2,359 ຕື້ກວ່າກີບ. ໃນນັ້ນ ລາຍຮັບພາສີອາກອນທີ່ຈັດເກັບໄດ້ເກີນແຜນ ຕົ້ນຕໍໄດ້ມາຈາກນ້ຳມັນເຊື້ອໄຟ, ຈັດເກັບໄດ້ 2,324 ຕື້ກວ່າກີບ, ເພີ່ມຂຶ້ນ 69.72 ສ່ວນຮ້ອຍ. ດ້ານພາຫະນະຈັດເກັບໄດ້ 3,987 ຕື້ກວ່າກີບ, ເພີ່ມຂຶ້ນ 138.21 ສ່ວນຮ້ອຍ. ຊິ້ນສ່ວນອາໄຫຼ່ໄດ້ 67,784 ລ້ານກວ່າກີບ, ເພີ່ມຂຶ້ນ 14.58 ສ່ວນຮ້ອຍ. ອຸປະກອນເຄື່ອງກໍ່ສ້າງໄດ້ 53,479 ລ້ານກວ່າກີບ, ເພີ່ມຂຶ້ນ 25.89 ສ່ວນຮ້ອຍ. ເຄື່ອງໄຟຟ້າໄດ້ 60,313 ລ້ານກວ່າກີບ, ເພີ່ມຂຶ້ນ 30.10 ສ່ວນຮ້ອຍ. ເຄື່ອງອຸປະໂພກບໍລິໂພກໄດ້ 1,784 ຕື້ກວ່າກີບ, ເພີ່ມຂຶ້ນ 6.10 ສ່ວນຮ້ອຍ ແລະ ຄ່າທຳນຽມຕ່າງໆໄດ້ 60,705 ລ້ານກີບ, ເພີ່ມຂຶ້ນ 55.56 ສ່ວນຮ້ອຍ. ທ່ານ ບົວວັງ ອາດຕະນາພອນ ໄດ້ກ່າວຕື່ມວ່າ ທິດທາງແຜນການ ແລະ ວຽກຈຸດສຸມໃນປີ 2026 ພາສີປະຈຳນະຄອນຫຼວງວຽງຈັນ ໄດ້ຮັບແຜນການຈັດເກັບລາຍຮັບທັງໝົດ 11,779 ຕື້ກີບ, ເຊິ່ງເປັນຕົວເລກສູງສົມຄວນ. ເຖິງຢ່າງໃດກໍຕາມ, ເພື່ອຮັບປະກັນເຮັດໃຫ້ການປະຕິບັດແຜນລາຍຮັບປີ 2026 ໃຫ້ບັນລຸໄດ້ຕາມຄາດໝາຍທີ່ວາງໄວ້, ພາສີປະຈຳນະຄອນຫຼວງວຽງຈັນ ຈະໄດ້ສຸມໃສ່ທິດທາງ ແລະ ມາດຕະການຕົ້ນຕໍ, ເພີ່ມທະວີສຶກສາອົບຮົມແນວທາງການເມືອງໃຫ້ພະນັກງານຂະແໜງພາສີ ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳລຸ່ມກົດໝາຍກ່ຽວກັບຂະແໜງການເງິນໃຫ້ທົ່ວເຖິງ, ສ້າງກົນໄກການຄຸ້ມຄອງ, ຕິດຕາມ ແລະ ກວດກາການເຄື່ອນຍ້າຍຕູ້ສິນຄ້າຈາກສະຖານີວຽງຈັນໃຕ້ມາຍັງທ່າບົກທ່ານາແລ້ງ, ເລັ່ງສະສາງສິນຄ້າ, ເຄື່ອງຂອງ ແລະ ພາຫະນະຄ້າງສາງຫຼາຍປີ, ເລັ່ງທວງການຊຳລະສະສາງໃບແຈ້ງພາສີລະບອບຄ້ຳປະກັນ IM8 ເຊິ່ງຄ້າງໃນລະບົບ, ຈັດຕັ້ງປະຕິບັດລະບົບການແຈ້ງພາສີປະຕູດຽວແຫ່ງຊາດ ASYCUDA Plus ຢູ່ດ່ານພາສີສາກົນ ແລະ ອື່ນໆ. ພິທີໄດ້ຈັດຂຶ້ນໃນທ້າຍອາທິດຜ່ານມາທີ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີບັນດາປະທານ, ຮອງປະທານສານ ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງສານປະຊາຊົນເຂົ້າຮ່ວມ. ທ່ານ ໄຊຍະຈິດ ຄຳພັນເພັງ ຮອງຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ສະບັບເລກທີ 221/ສປສສ ລົງວັນທີ 16 ກຸມພາ 2026. ໃນນັ້ນແຕ່ງຕັ້ງທ່ານ ດາວເພັດ ວົງດາວັນ ຜູ້ພິພາກສາຊັ້ນ 3 ຮອງຫົວໜ້າກົມຄຸ້ມຄອງວິຊາການ ແລະ ສະຖິຕິສານ ສານປະຊາຊົນສູງສຸດ ເປັນປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ໃນໂອກາດດຽວກັນ, ທ່ານ ບຸນຂວາງ ທະວີສັກ ໄດ້ໃຫ້ກຽດມອບຂໍ້ຕົກລົງໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ແລະ ມີຄຳເຫັນໂອ້ລົມຕໍ່ພິທີ, ໂດຍທ່ານໄດ້ເນັ້ນໃຫ້ຜູ້ໄດ້ຮັບການແຕ່ງຕັ້ງໃໝ່ ຕ້ອງຍົກສູງບົດບາດການນຳພາຂອງພັກເຂົ້າໃນການພິຈາລະນາຕັດສິນຄະດີ, ນຳໃຊ້ສິດອຳນາດຕາມການແຕ່ງຕັ້ງໃຫ້ມີຄຸນຄ່າ ແລະ ເກີດປະໂຫຍດສູງສຸດຕໍ່ສັງຄົມ, ສ້າງແບບແຜນນຳພາວິທີເຮັດວຽກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນທັງພາຍໃນ ແລະ ພາຍນອກ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້ຄວາມສາມາດ ເພື່ອສ້າງຄວາມກ້າຫານທາງດ້ານວິຊາຊີບວິຊາການ, ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະ ໂດຍຮັບປະກັນຄວາມວ່ອງໄວ ແລະ ໄດ້ຄຸນນະພາບ, ພ້ອມທັງສຸມໃສ່ທິດທາງທີ່ກອງປະຊຸມໃຫຍ່ຜູ້ພິພາກສາຄັ້ງທີ 12 ໄດ້ກຳນົດໄວ້ຄື ການຕັດສິນວ່ອງໄວຜ່ານກົນໄກດຳເນີນຄະດີຕໍ່ເນື່ອງ, ການຕັດສິນຖືກຕ້ອງ ແລະ ພາວະວິໄສ ຜ່ານກົນໄກໂຕ້ແຍ້ງໂຕ້ຖຽງ, ຮັບປະກັນຄວາມສັກສິດຂອງກົດໝາຍ ແລະ ສິ້ນສຸດຕາມຂະບວນຍຸຕິທຳ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໃຫ້ພະນັກງານລັດຖະກອນຂອງສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ກໍຄືພະນັກງານສານປະຊາຊົນທັງໝົດທີ່ເຂົ້າຮ່ວມໃນພິທີຄັ້ງນີ້ ຈົ່ງເພີ່ມທະວີເອົາໃຈໃສ່ນຳໃຊ້ທຸກວິທີທາງ ເພື່ອໃຫ້ກົດໝາຍຖືກເຜີຍແຜ່ສູ່ສັງຄົມ, ເອົາໃຈໃສ່ປະຕິບັດຂອດບໍລິການປະຊາຊົນ ແລະ ວຽກງານກວດກາ ດັ່ງຄຳ ຂວັນໃນກອງປະຊຸມສະຫຼຸບວຽກງານປະຈຳປີ 2025 ທີ່ຜ່ານມາວ່າ ບໍລິການດີ, ມີວິໄນ, ຕັດສິນວ່ອງໄວ, ໂປ່ງໃສ, ທ່ຽງທຳ, ກວດກາເຂັ້ມງວດ ແລະ ທັນການ. ໃນຕອນເຊົ້າວັນທີ 22 ກຸມພາ 2026 ການຈັດຕັ້ງບ້ານທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດຕັ້ງພິທີເປີດຫີບປ່ອນບັດ ເພື່ອດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເມືອງຫາດຊາຍຟອງ ໂດຍນັບແຕ່ເວລາ 7 ໂມງເຊົ້າ ຢູ່ທີ່ຫ້ອງການບ້ານທ່ານາແລ້ງ ໂດຍມີຄະນະກຳມະການຮັບຜິດຊອບຄວບຄຸມໜ່ວຍປ່ອນບັດເລືອກຕັ້ງ, ອຳນວຍຄວາມສະດວກໃຫ້ກັບພໍ່ແມ່ປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງຢູ່ຕາມຈຸດດັ່ງກ່າວ ໃຫ້ມີຄວາມສະດວກສະບາຍ, ວ່ອງໄວ ແລະ ສຳເລັດໄປຕາມແຜນທີ່ກຳນົດ. ສຳລັບບ້ານທ່ານາແລ້ງ ແມ່ນຈຸດໜ່ວຍປ່ອນບັດເລືອກຕັ້ງທີ 53 ເຊິ່ງມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,164 ຄົນ, ຍິງ 630 ຄົນ ແລະ ໃນຕອນເຊົ້າຂອງວັນດຽວກັນ, ການຈັດຕັ້ງບ້ານສິມມະໂນເໜືອ ເມືອງຫາດຊາຍຟອງ ກໍໄດ້ຈັດພິທີເປີດຫີບປ່ອນບັດເຊັ່ນກັນ ເພື່ອນຳພາພໍ່ແມ່ປະຊາຊົນຢູ່ພາຍໃນບ້ານຂອງຕົນຮ່ວມກັນປ່ອນບັດເລືອກຕັ້ງ, ເຊິ່ງບ້ານສິມມະໂນເໜືອແມ່ນຈຸດໜ່ວຍເລືອກຕັ້ງທີ 71 ມີປະຊາຊົນຜູ້ທີ່ມີສິດເລືອກຕັ້ງທັງໝົດ 902 ຄົນ, ຍິງ 482 ຄົນ. ພ້ອມກັນນີ້, ຢູ່ໃນແຕ່ລະບ້ານອື່ນໆຂອງເມືອງຫາດຊາຍຟອງ ກໍໄດ້ນຳພາຂະບວນການເປີດຫີບປ່ອນບັດຢູ່ທົ່ວເມືອງຫາດຊາຍຟອງຢ່າງພ້ອມພຽງ ແລະ ເປັນຂະບວນຢ່າງຄຶກຄື້ນ. ວັນທີ 22 ກຸມພາ 2026 ແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທົ່ວປະເທດ ກໍຄືທົ່ວນະຄອນຫຼວງວຽງຈັນ ເພື່ອໃຫ້ມວນຊົນຜູ້ທີ່ມີສິດປ່ອນບັດເລືອກຕັ້ງຢູ່ແຕ່ລະບ້ານ ໄດ້ຮ່ວມກັນອອກໄປໃຊ້ສິດປະຊາທິປະໄຕ ແລະ ພັນທະຂອງຕົນຕາມລັດຖະທຳມະນູນ ແລະ ກົດໝາຍທີ່ໄດ້ກຳນົດໄວ້ໃຫ້ຄົບຖ້ວນ. ປະຊາຊົນລາວຜູ້ທີ່ມີອາຍຸແຕ່ 18 ປີຂຶ້ນໄປ ແມ່ນໃຫ້ພ້ອມກັນອອກໄປໃຊ້ສິດໃຊ້ສຽງຂອງຕົນເອງ ເພື່ອປ່ອນບັດຢູ່ຕາມຈຸດໜ່ວຍປ່ອນບັດເລືອກ ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງຫາດຊາຍຟອງມີຜົນສຳເລັດ. ເຈົ້າ ທ່ານຜູ້ຊົມ ແລະ ພ້ອມດຽວກັນນີ້ຈະພາທ່ານຜູ້ຊົມມາຮັບຊົມພາບບັນຍາກາດໃນການນັບຄະແນນເລືອກຕັ້ງປະຈຳໜ່ວຍ 23 ເມືອງຈັນທະບູລີ ນະຄອນຫຼວງວຽງຈັນ ແມ່ນມີຄວາມໂປ່ງໃສຍຸຕິທຳ. ທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມກັນທີ່ບັນຍາກາດຂອງການນັບຄະແນນສຽງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ແລະ ຕອນນີ້ຂ້າພະເຈົ້ານຳທ່ານຜູ້ຊົມມາຢູ່ທີ່ໜ່ວຍເລືອກຕັ້ງທີ 23 ປະຈຳເມືອງຈັນທະບູລີ. ນຳທ່ານຜູ້ຊົມໄປຕິດຕາມບັນຍາກາດຂອງການນັບຄະແນນສຽງພ້ອມກັນ. ບັນຍາກາດຂອງການນັບຄະແນນສຽງປະຈຳໜ່ວຍເລືອກຕັ້ງທີ 23 ເມືອງຈັນທະບູລີ ທີ່ວັດບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນຕອນແລງຂອງວັນທີ 22 ກຸມພາ 2026 ນີ້ ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ເປັນອີກບ້ານໜຶ່ງທີ່ສຳເລັດການເລືອກຕັ້ງຕາມຄາດໝາຍ ແລະ ໄດ້ມີການນັບຄະແນນແບບເປີດເຜີຍຈະແຈ້ງ ແລະ ໂປ່ງໃສ. ບ້ານດັ່ງກ່າວນີ້ໄດ້ເປີດຫີບປ່ອນບັດໃຫ້ຜູ້ມີສິດເລືອກຕັ້ງມາໃຊ້ສິດຂອງຕົນຕັ້ງແຕ່ເວລາ 7 ໂມງເຊົ້າ ເພື່ອໃຫ້ທຸກຄົນທີ່ມີອາຍຸ 18 ປີຂຶ້ນໄປ ໄດ້ໃຊ້ສິດຢ່າງຄົບຖ້ວນ, ຈົນຮອດເວລາ 5 ໂມງແລງ ຈຶ່ງໄດ້ມີການປິດ ຫີບປ່ອນບັດ ແລະ ເລີ່ມນັບຄະແນນເພື່ອສະຫຼຸບຜົນການເລືອກຕັ້ງ. ໂອກາດນີ້ ທ່ານນາງ ວັນທະພອນ ທິບພະວົງ ນາຍບ້ານສີບຸນເຮືອງ ໄດ້ໃຫ້ສຳພາດວ່າ. ເຈົ້າ, ກ່ອນອື່ນກໍຂໍສະບາຍດີເນາະ. ຂ້າພະເຈົ້າແມ່ນນາງ ວັນທະພອນ ທິບພະວົງ ເລຂາພັກບ້ານ ນາຍບ້ານສີບຸນເຮືອງເນາະ. ກ່ຽວກັບການປ່ອນບັດເລືອກຕັ້ງໃນມື້ນີ້ເນາະ ກໍຖືວ່າເປັນຂະບວນຟົດຟື້ນເນາະ ແລ້ວກໍມີພໍ່ແມ່ປະຊາຊົນມາໃຊ້ສິດ ຖືວ່າຄົບຈຳນວນ 100%ເນາະ. ຖືວ່າປັດຈຸບັນນີ້ພວກເຮົາປິດຫີບເນາະ ປິດຫີບແລ້ວ ຖືວ່າເລີ່ມນັບຄະແນນວ່າຊີ້ຊະເນາະ. ເຈົ້າ, ຖືວ່າໄດ້ການຈັດຕັ້ງປະຕິບັດເນາະ ແມ່ນໄດ້ເຮັດຕາມລະບຽບຂອງເພິ່ນວາງໄວ້ທຸກຂັ້ນຕອນເນາະຫັ້ນນະ. ກໍຖືວ່າເປັນອັນວ່າສຳເລັດເສັດສິ້ນໃນການປ່ອນບັດເນາະ. ຍັງແຕ່ສະຫຼຸບຄະແນນຫັ້ນ ຍັງແຕ່ສະຫຼຸບຄະແນນເນາະ ເພື່ອວ່າສົ່ງຂັ້ນເທິງຫັ້ນ. ສະເພາະໜ່ວຍ 23 ເນາະ ໜ່ວຍ 23 ທີ່ມາປ່ອນບັດຢູ່ວັດສີບຸນເຮືອງ ແມ່ນມີຈຳນວນ 561 ຄົນ, ຍິງ 283 ຄົນເນາະ. ບັນຍາກາດເນາະ ບັນຍາກາດນີ້ກໍຖືວ່າຕັ້ງແຕ່ເຊົ້າເນາະ ຕັ້ງແຕ່ເຊົ້າກໍຖືວ່າເລີ່ມຕັ້ງແຕ່ 7 ໂມງເຄິ່ງເນາະ ຖືວ່າລວມຕົວປະຊາຊົນ ແລ້ວກໍມີການເປີດພິທີ. ພາຍຫຼັງເປີດພິທີແລ້ວກໍຈະແມ່ນອະນຸກຳມະການເນາະ ປ່ອນບັດ, ຕໍ່ຈາກມາກໍແມ່ນພໍ່ແມ່ປະຊາຊົນເນາະ ກໍຈະຖືວ່າຕັ້ງແຕ່ເຊົ້າຈົນຮອດປັດຈຸບັນ ຖືວ່າສຳເລັດຫັ້ນນະ. ຂ້າພະເຈົ້າເນາະ ໃນນາມການຈັດຕັ້ງເນາະ ຕາງໜ້າພໍ່ແມ່ປະຊາຊົນໝົດບ້ານນີ້ນະ ຖືວ່າມີຄວາມດີໃຈເນາະ ຕໍ່ພໍ່ແມ່ປະຊາຊົນຜູ້ທີ່ມີສິດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປເນາະ ທີ່ວ່າໄດ້ສະໝັກໃຈເນາະ ຕາມສິດຂອງໂຕເອງ ມາໃຊ້ສິດຂອງໂຕເອງໄດ້ເຕັມທີ່ເນາະ. ຖືວ່າຂ້າພະເຈົ້ານີ້ກໍຖືວ່າດີມົກດີໃຈຫຼາຍ ທີ່ພໍ່ແມ່ປະຊາຊົນໃຫ້ຄວາມເອົາໃຈໃສ່ເນາະ ໃນການໃຊ້ສິດຂອງໂຕເອງ ເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດມາບໍລິຫານບ້ານເມືອງເນາະ. ກໍຖືວ່າດີໃຈຫຼາຍມື້ນີ້ນະ ຖືວ່າຄົບ 100 ກໍຖືວ່າເປັນອັນທີ່ວ່າດີໃຈທີ່ສຸດເນາະ ຫັ້ນນະ. ຜ່ານການລົງຕິດຕາມການລົງສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຫັນວ່າໃນນະຄອນຫຼວງວຽງຈັນມີບັນຍາກາດທີ່ຄຶກຄື້ນໃນການເລືອກຕັ້ງ, ເຊິ່ງພໍ່ແມ່ປະຊາຊົນລ້ວນແຕ່ຕື່ນຕົວມາໃຊ້ສິດຢ່າງເປັນຂະບວນຟົດຟື້ນ. ພ້ອມນີ້ບັນດາຄະນະກຳມະການກໍໄດ້ເອົາໃຈໃສ່ເຮັດວຽກຢ່າງຫ້າວຫັນຕັ້ງແຕ່ເຊົ້າຈົນຄ່ຳ ເພື່ອອຳນວຍຄວາມສະດວກແກ່ການເລືອກຕັ້ງ ແລະ ນັບຄະແນນສຽງໃຫ້ມີຜົນສຳເລັດ, ພ້ອມທັງໃຫ້ບັນລຸຕາມສີ່ຄາດໝາຍຂອງການເລືອກຕັ້ງຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ.